ຈັ່ງໃດກະວິນນະ. ໂອ້ໂຫ ມັນຢາກເກີນຕິເບາະ. ໂອ້ໂຫ ທຸກຄົນ ມາ ໄປກັນຕໍ່ ຈົນກວ່າເຮົາຈະພາດທຸກຄົນເນາະ ຈົນກວ່າຈະພາດ. ພໍແລ້ວ ພໍແລ້ວ. ສ່ວນຫຼາຍຂ້ອຍແທບທີ່ຈະໃຊ້ເວລາຢູ່ໃນກຣາຟບໍ່ຄ່ອຍເຫິງແລ້ວເນາະ ໃນແຕ່ລະມື້ໃນປັດຈຸບັນເນາະ ຈະໃຊ້ເວລາເທຣດກະບໍ່ເຫິງເດີເນາະ ບໍ່ເຫິງ. ມື້ໜຶ່ງກະບໍ່ຮອດຊົ່ວໂມງຊ້ຳເນາະ ຊ່ວງນີ້ເນາະ ກະຈະເທຣດເຫິງໆແດ່ ກະເປັນຊ່ວງເປີດມີດຕິ້ງເນາະ ແຕ່ວ່າຊ່ວງບໍ່ໄດ້ເປີດມີດຕິ້ງນີ້ ຂ້ອຍຈອບເນາະ ເຂົ້າໄປຈອບເບິ່ງ ໂອເຄ ກຣາຟຊ່ວງນີ້ງາມ ຂ້ອຍກະເທຣດເອົາກຳໄລເນາະ ຈັກ 50 ຫຼຽນບໍ່ ຈັກ 100 ໜຶ່ງເນາະ ກະເອົາຈັກ 10% ຂອງຕົ້ນທຶນກະພໍລະເນາະ. ອັນນັ້ນຄືແຜນຂອງຂ້ອຍເນາະ ໃນເມື່ອມີແຜນແລ້ວ ຂ້ອຍກະຕ້ອງໄດ້ປະຕິບັດຕາມແຜນຢ່າງເຄັ່ງຄັດເນາະ ເພາະວ່າເຮົາກະບໍ່ຢາກພາດວ່າຊັ້ນຊະເນາະ ບໍ່ຢາກທີ່ຈະ ມັນຕິດລົບໄປຫັ້ນແຫຼະເນາະ. ຢ່າງໜ້ອຍແຕ່ລະມື້ມັນບວກເນາະ ມັນບວກເທື່ອລະໜ້ອຍ ມັນກະຍັງເປັນການດີກວ່າເດ້ເນາະ ສຳລັບຂ້ອຍ. ເຖິງແມ່ນວ່າບວກມື້ລະໜ້ອຍ ແຕ່ວ່າໄລຍະຍາວຈັ່ງໃດເຮົາກະມີກຳໄລຫັ້ນນະເນາະ. ຖ້າວ່າເຮົາຢາກໄດ້ຫຼາຍແຫຼະ ແນ່ນອນເນາະ ຄວາມສ່ຽງທີ່ສູງມັນຈະຕາມມາ. ບາງມື້ອາດຈະເຮັດໃຫ້ເຮົານີ້ໄດ້ກະໄດ້ຫຼາຍເນາະ ແຕ່ເວລາເສຍເຮົາກະເສຍຫຼາຍຄືກັນໄດ໋ເນາະ. ອັນນີ້ຂ້ອຍກະເຫັນເຖິງຈຸດຜິດພາດໜຶ່ງສຳລັບທີມງານເນາະ ສຳລັບທີມງານເດ້ເນາະ ຄືທຸກຄົນມີງົບບໍ່ຫຼາຍເນາະ ໂອ້ ກຳໄລນີ້ຫຼາຍ ຫຼາຍເນາະ ແຕ່ຫຼັກໆເນາະ ຖ້າວ່າໄດ້ຫຼາຍແລ້ວມັນຊິຍາກທີ່ຈະໄດ້ທຸກມື້ທຸກມື້ຫັ້ນນະເນາະ. ຖ້າວ່າເຮົາໄດ້ທຸກມື້ນີ້ ຫ້ວຍ ເປັນການດີເນາະ ແຕ່ວ່າຢາກໄດ້ກຳໄລຫຼາຍທຸກມື້ທຸກມື້ນີ້ ຂ້ອຍວ່າເປັນໄປໄດ້ຍາກເດີເນາະ. ໂອເຄທຸກຄົນເນາະ ຈັ່ງໃດກະເຂົ້າມາຮ່ວມສຶກສານຳກັນເນາະ ຫຼືວ່າມາເບິ່ງຂ້ອຍເທຣດເປັນກໍລະນີສຶກສາກະໄດ້ເນາະ. ສຳລັບຮອບນີ້ກະທຸກໆຮອບຂ້ອຍກະໄດ້ຢ້ຳເປັນປະຈຳເນາະ ທຸກຄົນທີ່ວ່າເຂົ້າມາຮ່ວມ ກະເຂົ້າມາຮ່ວມເບິ່ງເປັນກໍລະນີສຶກສາເນາະ. ໃຜມີງົບເນາະ ຢາກເທຣດຕາມ ຕາມໄດ້ສວນໄດ້ເດີທຸກຄົນເດີ ຕາມໄດ້ສວນໄດ້ເລີຍເນາະ. ມາ ແຕ່ວ່າຢາກເທຣດ ຮະ ຈັ່ງໃດ ມີຕົວໃດຢາກຖາມບໍ່ ຫຼືວ່າຈັ່ງໃດເນາະ ຖາມໄດ້ເດີ. ດຽວເບິ່ງກຣາຟເນາະ ກະສຳລັບມື້ນີ້ຂ້ອຍເອງກະເທຣດ BTC ເນາະ ທີ່ວ່າມີກຳໄລເນາະ ບິດຄອຍເນາະ. ສ່ວນຫຼາຍແມ່ນມັກເທຣດຫຼຽນໃຫຍ່ ມັນບໍ່ຄ່ອຍສະວິງແດ່ຫັ້ນນະເນາະ. ໂອເຄ ມາທຸກຄົນເນາະ ດຽວຮອບນີ້ຂ້ອຍຈະເທຣດກຣາຟຂອງ BTC ນີ້ແຫຼະເນາະ. ເປັນຈັ່ງໃດກະມາເບິ່ງຂ້ອຍເທຣດເປັນກໍລະນີສຶກສາກະໄດ້ເນາະ. ໂອເຄ ແນວໂນ້ມຂາຂຶ້ນ ໂອເຄ ອໍເດີຕໍ່ໄປເປັນອໍເດີແລກເດີທຸກຄົນເດີເນາະ. ອໍເດີຕໍ່ໄປຈະເປັນອໍເດີແລກ. ການວາງແຜນເດີທຸກຄົນເດີເນາະ ໃນໜຶ່ງຮອບນີ້ວາງແຜນເກັບເອົາ 10% ນີ້ ກະຄືກຳໄລປະມານ 55 ຫຼຽນເນາະ 55 ຫຼຽນ ເພາະວ່າຂ້ອຍເອົາຕົ້ນທຶນມາ 555 ຫຼຽນເນາະ. ອັນນີ້ນີ້ມັກເລກ 5 ເນາະ ປະມານນັ້ນທຸກຄົນເນາະ ໃນກໍລະນີ 10% ເນາະ 10%. ດຽວມາເບິ່ງວ່າຂ້ອຍຈະເຮັດໄດ້ບໍ່ເນາະ. ດຽວມາເບິ່ງວ່າຂ້ອຍຈະເຮັດໄດ້ບໍ່ ແລະ ໃນການບໍລິຫານຕົ້ນທຶນ 555 ຫຼຽນນີ້ເດີທຸກຄົນເດີ ຂ້ອຍຈະໄປອໍເດີລະ 15 ຫຼຽນນະ ອໍເດີລະ 15 ຫຼຽນເນາະ. ຖ້າວ່າເສຍແລ້ວ ອໍເດີທີສອງຂ້ອຍຈະຄູນເນາະ ຄູນຂຶ້ນໄປເປັນສອງເລີຍເນາະ ຈາກ 15 ເປັນ 30. ຫຼັງຈາກທີ່ເຮົາວິນ 30 ເຮົາຈະກັບມາເດີນ 15 ເນາະ. ອັນນີ້ຄືວິທີການເດີນເງິນຂອງຂ້ອຍເນາະ. ຖ້າວ່າໃຜທີ່ໄດ້ຕິດຕາມເນາະ ເບິ່ງຄລິບຂ້ອຍເປັນປະຈຳ ຫຼືວ່າໄດ້ເຂົ້າຮ່ວມມີດຕິ້ງ ກະຈະເຫັນເນາະວ່າຂ້ອຍຄ່ອນຂ້າງທີ່ຈະເດີນເງິນແບບນີ້ເນາະ. ໂອເຄ ມາ ອໍເດີນີ້ເດີທຸກຄົນເດີເນາະ. ດຽວຈະຕາມເນັດວໍລຸ່ມໄປກ່ອນ. ອໍເດີນີ້ຂາຍມາວັນໜຶ່ງ ມາລອງເບິ່ງທຸກຄົນເນາະ ວ່າມັນຊິສະຫຼັບລົງມາພັກໂຕເປັນແດງບໍ່ ຫຼືວ່າຈັ່ງໃດເນາະ ຫຼືວ່າຊິຂຶ້ນໄປຕໍ່. ອໍເດີນີ້ລອງຕາມເບິ່ງ ຕາມເນັດວໍລຸ່ມເບິ່ງເນາະ ເພາະວ່າລັກສະນະມັນກະມີໂອກາດສະຫຼັບໄດ້ນະເນາະ. ມາເບິ່ງນຳກັນວ່າມັນຊິສະຫຼັບລົງມາໄດ້ບໍ່ເນາະ. ລົງມາລະ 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 ເພາະວ່າແຮງຂາຍກະຍັງມີຢູ່ເນາະ. ເບິ່ງຈາກໄສ້ທຽນໂຕນີ້ເນາະ ປຶບເນາະ ແຮງຂາຍເຂົ້າມາເນາະ ໂຕນີ້ກະແຮງຂາຍເຂົ້າມາໜ້ອຍໜຶ່ງ. ອ້າວ ຈັ່ງໃດລູກ? ໂອ້ ລົງມາໄດ້. ໂອ້ ທຸກຄົນເນາະ ອໍເດີແລກບໍ່ລົງ. ໂອ້ ສະແດງວ່າຍັງຂຶ້ນໄປຕໍ່ເດີທຸກຄົນເດີເນາະ ຍັງຂຶ້ນໄປຕໍ່ຢູ່. ມາ ດຽວມາເບິ່ງນຳກັນ ມາຕັດສິນທີ່ແທ່ງນີ້ເນາະ. ແທ່ງນີ້ ຖ້າແທ່ງນີ້ເປັນຂຽວຂ້ອຍຈະຂາຍເນາະ ຖ້າເປັນແດງຂ້ອຍຈະຊື້ເນາະ. ມາ ຕັ້ງໃຈເດີອາຈານ ຕັ້ງໃຈ. ມາ ກຳລັງຢູ່ເນາະ ກຳລັງວິເຄາະຢູ່ ກຳລັງເບິ່ງດີ. ໂອເຄ ທຸກຄົນເນາະ ຄືທີ່ເວົ້າເນາະ. ໂອເຄ ມາ ອໍເດີນີ້ຂາຍເດີ ຖ້າວ່າມັນເປັນຂຽວນີ້ຈະຂາຍບາດໜຶ່ງ ຂາຍກ່ອນບາດໜຶ່ງເນາະ ເພາະວ່າມັນຂຶ້ນໄປສາມແທ່ງທຽນຂຽວເນາະ ມີໂອກາດພັກໂຕໄດ້. ອ້າວ ສະແດງວ່າຍັງບໍ່ລົງຕິນີ້ທຸກຄົນ. ປາດໂທ້ ໂທ້ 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 ກາບຍັງບໍ່ລົງເດີທຸກຄົນເດີເນາະ. ໂອ້ ຊູມເບິ່ງໄກໆນີ້ເນາະ ຍັງບໍ່ຕຳຖານເລີຍເນາະ ຍັງບໍ່ຕຳຖານແນວຕ້ານເລີຍ. ປໍ ທຸກຄົນເນາະ ຍັງເປັນຂາຂຶ້ນຢູ່ເນາະ. ໂອ້ ຄິດວ່າຊິພັກໂຕ ໄດ້ບາຍແລ້ວ ຈຶບ ລົງມາແດງປັບ ເອົ້າ ລຽບຮ້ອຍທຸກຄົນເນາະ ນາດ ວ່າແລ້ວ ມາເບິ່ງນຳກັນເດີບາດນີ້ເດີ ໄດ້ເສີຍ ໄດ້ເສີຍ ເອົາລະ ເອົາລະ ຊ່ວງນີ້ມາ ຕື່ນເຕັ້ນໜ້ອຍໜຶ່ງທຸກຄົນເນາະ ອີ່ຫຍັງກໍເກີດຂຶ້ນໄດ້ 1 ວິສຸດທ້າຍ ເຮົາວິນມາລະ ມາ ປັບເງິນ ທຸກຄົນເນາະ ໃຜທີ່ຢາກເທຣດຕາມຂ້ອຍວິເຄາະນຳກັນເນາະ ຕາມໄດ້ສ່ວນໄດ້ ອໍເດີນີ້ຂາຍອີກບາດໜຶ່ງ ມາ ເນັດວອລຸ່ມຊີ້ຂຶ້ນເນາະ ມາ ເພາະວ່າແທ່ງນີ້ກໍຍັງສະຫຼັບລົງມາໄດ້ເນາະ ແທ່ງນີ້ຂຶ້ນມາສູງຈັ່ງຊີ້ ມີໂອກາດສະຫຼັບລົງມາແດງໄດ້ອີກເນາະ ຕາມທີ່ເບິ່ງນີ້ແຫຼະເນາະ ເອີຍ ມັນຂຶ້ນໄປຢອກທຸກຄົນເນາະ ມັນຂຶ້ນໄປຢອກເນາະ ມື້ກີ້ນີ້ຍັງລົງມາໄດ້ເນາະ ມາ ດຽວມາເບິ່ງນຳກັນວ່າມັນຊິລົງມາໄດ້ບໍ່ ສຳລັບແທ່ງນີ້ເນາະ ແຮງຂາຍທີ່ລົງມາຕອນທ້າຍກໍເປັນໄປໄດ້ເດ້ເນາະ ໂອ້ ຈັ່ງໃດລູກ ໂອ້ຍ ລົງມາ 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 ໄດ້ຢູ່ ໄດ້ຢູ່ ຍັງທັນຢູ່ ປຶບ ນັ້ນ ລຽບຮ້ອຍທຸກຄົນເນາະ ໂອ້ ສອງອໍເດີ ເຫັນບໍ່ ມັນຂຶ້ນໄປຢອກຊື່ໆເນາະ ມາ ເອົາເລື່ອງວ່າທຸກຄົນ ມາ ໄປກັນຕໍ່ ໄປກັນຕໍ່ ໂອ້ຍ ຈັ່ງຊີ້ແຫຼະ ຈັ່ງຄັກແດ່ເນາະ ມາ ມາເບິ່ງນຳກັນເດີ ໂອ້ ເປັນຕັ້ງແຕ່ສະຫຼັບ ມາ ຖ້າແທ່ງນີ້ຂຶ້ນໄປສູງນີ້ ເຮົາກຽມຂາຍເລີຍເດ້ນີ້ ໂອເຄ ຂາຍ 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 ມັນຕ້ອງສະຫຼັບລົງມາໄດ້ເນາະ ເພາະວ່າແທ່ງທຽນຂຽວເນາະ ມັນຫ່າງອອກຈາກເສັ້ນໂຕນີ້ແດ່ ຖ້າວ່າມັນຢູ່ໃກ້ໆເສັ້ນນີ້ ມັນມີໂອກາດທີ່ຈະກໍ່ໂຕຂຶ້ນໄປໄດ້ເນາະ ແຕ່ວ່າໂຕນີ້ມັນຫ່າງແດ່ຫັ້ນນະເນາະ ມັນກໍເລີຍມີໂອກາດສະຫຼັບເນາະ ສະຫຼັບລົງມາຫຼາຍກວ່າ ໂອເຄ ມາ ດຽວເຮົາມາເບິ່ງນຳກັນທຸກຄົນເນາະ ທຸກຢ່າງມັນກໍຢູ່ບົນພື້ນຖານການວິເຄາະເນາະ ເຮົາບໍ່ໄດ້ຮູ້ລ່ວງໜ້າເນາະ ວ່າມັນຊິເປັນຂຽວ ຫຼືວ່າຊິເປັນແດງເນາະ ສຳລັບແທ່ງທຽນ ແຕ່ມັນຢູ່ທີ່ບົນພື້ນຖານການວິເຄາະ ຈັ່ງໃດລູກ ລົງມາໄດ້ບໍ່? ອູ້ ແທ່ງນີ້ ຕຶບ ນິ່ງກິບ ໂອເຄ ໂອ້ໂຫ ສາມອໍເດີຕິດຕໍ່ກັນລະໄດ໋ບາດນີ້ທຸກຄົນ ເອົາເລື່ອງ ມາ ມາ ໄປກັນຕໍ່ ປະ ເອົາເລື່ອງໄວ້ 1 ວິສຸດທ້າຍ ໂອເຄ ມາ ປັບເງິນ ປັບເງິນ ເອົາຈັກ 5 ວິຕິດເບິ່ງດູ ມາທຸກຄົນເນາະ ຕອນນີ້ນີ້ສະຫຼັບເນາະ ຂຽວແລ້ວກໍສະຫຼັບລົງມາແດງ ໂອ້ BTC ມື້ນີ້ ໂອເຄທຸກຄົນ ອໍເດີນີ້ບໍ່ມີຫຍັງປ່ຽນແປງ ນິ່ງຈັ່ງຊີ້ ຂາຍ ຂາຍອີກເນາະ ໄປໄມ້ທີສີ່ ມາ ມາເບິ່ງນຳກັນວ່າມັນຊິສະຫຼັບລົງມາອີກໄດ້ບໍ່ເນາະ ສຳລັບແທ່ງນີ້ເນາະ ເພາະວ່າມັນສະຫຼັບມາຮອດສາມແທ່ງແລ້ວເດີທຸກຄົນເດີ ອັນຕະລາຍເດີເນາະ ອັນຕະລາຍຢູ່ ອັນຕະລາຍເນາະ ແຕ່ວ່າເຮົາກໍຕ້ອງຕາມໄປກ່ອນຫັ້ນນະ ເພາະວ່າອິນດິເຄເຕີໂຕນີ້ກໍຂະໜານກັນຄັກເນາະ ມາ ລົງມາອີກ ລົງມາອີກໄດ້ບໍ່ແທ່ງນີ້? ເອີຍ ຂຶ້ນໄປຢອກຊື່ໆ ຈັ່ງໃດມັນກໍລົງມາ ໝັ້ນໃຈໄວ້ກ່ອນທຸກຄົນເນາະ ໂອ້ ກຳໄລມາ ໂອເຄ ມາ ເອົາມາເບິ່ງນຳກັນ ລົງມາໄດ້ບໍ່? ຈັ່ງໃດທຸກຄົນ ລົງມາແລ້ວ ເອົາແລ້ວບາດນີ້ ອີກໄມ້ໜຶ່ງທຸກຄົນ ອີກໄມ້ໜຶ່ງ ໄດ້ໄມ້ໜຶ່ງນີ້ພັກເລີຍ ຫ້າອໍເດີຕິດອີກ ມາ ຄັນວ່າເປັນໄປໄດ້ ໂອ້ໂຫ ຮອບນີ້ກຳໄລນີ້ຕາມເປົ້າແລ້ວທຸກຄົນເນາະ ກຳໄລນີ້ຕາມເປົ້າແລ້ວ ໄດ້ກຳໄລຢູ່ອາຈານ ໂອເຄ ມາ ອີກໄມ້ໜຶ່ງ ເຮົາອາດຈະໄດ້ຫ້າໄມ້ຕິດ ຕອນນີ້ສີ່ໄມ້ຕິດແລ້ວເນາະ ໂອເຄ ເດີນເງິນ ອໍເດີນີ້ຊື້ເດີທຸກຄົນເດີ ຊື້ ເອົາ ລົງມາພັກໂຕສອງແທ່ງທຽນແດງຈັ່ງຊີ້ ໃນລັກສະນະຂາຂຶ້ນເນາະ ຈັ່ງໃດກໍຂຽວໄດ້ ອໍເດີນີ້ ມາ ເອີຍ ທຸກຄົນ ຕີລັງກາວິນເລີຍເຮົາ ໂອ້ ໄດ້ຫ້າໄມ້ຕິດແນ່ນອນລະບາດ ເຫັນບໍ່? ອໍເດີນີ້ເນາະ ເຮົາກະເຂົ້າອໍເດີຊື້ໄປເປັນທີ່ຮຽບຮ້ອຍ ຂຶ້ນໄປຂຽວງາມ ຢ່າຟ້າວລົງມາລູກ ເອີ ຂຽວ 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 ບະ ມັນຄື ໂອ້ ຄັກທຸກຄົນເນາະ ຄັກ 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 ມາ ໂອເຄ ມານັບຖອຍຫຼັງໄດ້ເລີຍ ຈັ່ງໃດກະຂຽວ ອໍເດີນີ້ ປຶບ ໂອ້ໂຫ ທຸກຄົນ ຫ້າໄມ້ຕິດແລ້ວເນາະ ໂອ້ໂຫ ສຸດຍອດ ສຸດຍອດ ໄດ້ຫ້າໄມ້ຕິດ ເຮົາໄດ້ເປີດກ່ອງຂອງຂວັນເນາະ ກຳໄລກໍເກີນເປົ້າແລ້ວ 10% ເນາະ ໂອເຄທຸກຄົນເນາະ ໂອ້ໂຫ ມາ ດຽວຈະມາລໍລຸ້ນເນາະ ກ່ອງຂອງຂວັນເດີເນາະ ເປັນກິດຈະກຳທີ່ແຈກໃຫ້ທຸກຄົນເນາະ ລໍຖ້າຕິດຕາມຈັກໜ້ອຍທຸກຄົນເນາະ ບະ ຮອບນີ້ນີ້ ໂອເຄທຸກຄົນເນາະ ຂ້ອຍຈະໄປອີກເດີ ວ່າຊິໄດ້ຈັກໄມ້ຕິດເດີ ຊິລອງເບິ່ງເດີເນາະ ຈະໄປອໍເດີລະ 10 ຫຼຽນພໍເດີທຸກຄົນເດີ ອໍເດີນີ້ຊື້ເດີທຸກຄົນເດີ ຊື້ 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 ເອົ້າ ລົງມາແດງເນາະ ລົງມາແດງ ດຽວຂ້ອຍຈະຂໍໄປຕໍ່ວ່າຊິໄດ້ຈັກໄມ້ຕິດເນາະ ຖ້າພາດໄມ້ໜຶ່ງຂ້ອຍຈະພັກເດີທຸກຄົນເດີເນາະ ຖ້າພາດໄມ້ໜຶ່ງຂ້ອຍຈະພັກເນາະ ແຕ່ວ່າຄັນວ່າມັນວິນນີ້ຂ້ອຍຈະໄປຕໍ່ເລື້ອຍໆເນາະ ດຽວມາເບິ່ງນຳກັນ ໂອ້ ມັນລົງມາແດງຕອນທ້າຍນະທຸກຄົນ ແທ່ງນີ້ ເສຍດາຍເນາະ ມັນຈວດລົງມາບາດດຽວເນາະ ມາເບິ່ງນຳກັນວ່າມັນຊິຂຶ້ນແດ່ບໍ່ເນາະ ມີໂອກາດເປັນໄປໄດ້ເດ້ເນາະ ແທ່ງທຽນສະຫຼັບ ຕາມເນັດວອລຸ່ມ ຂຽວລຸ ປຶບ ເອົ້າ ລຽບຮ້ອຍ ຫົກໄມ້ຕິດແລ້ວທຸກຄົນ ຈັດໄປຮອບນີ້ ມາ ຄືມາຕື່ນແທ້ວະ ເຮີ້ຍ ບໍ່ຢາກຈະໂມ້ເລີຍທຸກຄົນເນາະ ມາ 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 ໄປກັນຕໍ່ ໄປກັນຕໍ່ ຫົກໄມ້ແລ້ວ ຫົກໄມ້ແລ້ວ ເອົາຈັກ 10 ໄມ້ຕິດເບິ່ງດູ ດຽວມາເບິ່ງນຳກັນທຸກຄົນເນາະ ແທ່ງນີ້ເດີ ຖ້າແທ່ງນີ້ເປັນແດງຍາວຈັ່ງຊີ້ນີ້ ເຮົາກຽມເລີຍເນາະ ເຮົາຈະໄປອໍເດີນ້ອຍໆເອົາເນາະ ເຮົາມີກຳໄລລະ ໂອເຄ ຊື້ເດີ ອໍເດີນີ້ຊື້ ຊື້ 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 ເນັດວອລຸ່ມຍັງສີລົງເນາະ ມາ ມາເບິ່ງນຳກັນວ່າມັນຊິສະຫຼັບຂຶ້ນໄປໄດ້ບໍ່ ອຸ້ຍ ຈົ່ງໄຊເວຍາວແທ້ເນາະ ຂຶ້ນໄດ້ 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 ອໍເດີນີ້ ເພາະວ່າມັນຍັງຢູ່ໃນຊົງໄຊເວທຸກຄົນເນາະ ມາ ດຽວມາເບິ່ງນຳກັນວ່າມັນຊິຂຶ້ນໄດ້ບໍ່ເນາະ ເພາະວ່າແທ່ງທຽນມັນກະ ໂອ້ ສະຫຼັບມາ ແຕ່ວ່າເສຍດາຍ ແຕ່ວ່າມັນຈົ່ງໄຊເວຍາວເນາະ ສຳລັບແທ່ງນີ້ ໂອ້ ຈັ່ງໃດລຸກຂຶ້ນໄປຕິ ເວລາຍັງຢູ່ນະ ໄດ້ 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 ປຶບ ໂອເຄ ໂອ້ໂຫ ມັນຢາກເກີນຫັ້ນນະທຸກຄົນ ເຈັດໄມ້ຕິດລະບາດນີ້ ເອົ້າ ເອົາເລື່ອງວ່ະ ເອົາເລື່ອງ ເອົາເລື່ອງ ພາດແຕ່ອໍເດີແລກ ເຈັດໄມ້ຕິດ ມາ ໄປແປດໄມ້ວິນເຈັດທຸກຄົນເນາະ ມາ ອໍເດີນີ້ 10 ຫຼຽນຄືເກົ່າເດີ ເພາະວ່າເຮົາມີກຳໄລແລ້ວເນາະ ເຮົາຕ້ອງເດີນເຊບໆເນາະ ມາ ໄປກັນຕໍ່ທຸກຄົນເນາະ ຕອນນີ້ນີ້ ເຮົາຊິ ເປົ້າຂອງເຮົາກໍຄື 10 ໄມ້ຕິດ ອໍເດີນີ້ທຸກຄົນຊື້ເດີ ຖ້າເປັນແດງເຮົາຊື້ເລີຍ ຊື້ເນາະ ຕາມເນັດວອລຸ່ມ ໂອ້ ແທ່ງທຽນສະຫຼັບຂາຂຶ້ນ ອໍເດີນີ້ຈວດຂຶ້ນໄປຂຽວແນ່ນອນ ມາ ດຽວມາເບິ່ງນຳກັນ ຈວດຂຶ້ນໄປຂຽວແນ່ນອນເນາະ ສຳລັບແທ່ງນີ້ ເພາະວ່າເປັນແທ່ງທຽນສະຫຼັບລົງມາແດງລັກສະນະແບບນີ້ເນາະ ເຫັນບໍ່ ດຽວມານັບເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ມາ ໄມ້ທີແປດຕ້ອງມາແລ້ວລະທຸກຄົນເນາະ ໄມ້ທີແປດຕ້ອງມາແລ້ວລະ ອໍເດີນີ້ຂຶ້ນໄປງາມໆ ລຸກຂຶ້ນໄປງາມໆ ໄມ້ທີແປດຕ້ອງມາແລ້ວລະ ສວຍ ເອົ້າ ເຫັນບໍ່ທຸກຄົນ ເປັນໄປຕາມວິເຄາະເລີຍ ຈວດອີ່ຫຼີເນາະ ມາ ຕອນນີ້ໄດ້ແປດໄມ້ແລ້ວທຸກຄົນເນາະ ກຳໄລນີ້ 99 ຫຼຽນແລ້ວເນາະ ທີ່ຈິງເຮົາຢາກໄດ້ 55 ຫຼຽນເທົ່ານັ້ນເນາະ ມາ ເກີນເປົ້າເນາະ ແຕ່ວ່າໄປກັນຕໍ່ທຸກຄົນເນາະ ໄປກັນຕໍ່ ຕອນນີ້ໄດ້ແລ້ວເນາະ ໄປກັນຕໍ່ ອໍເດີລະ 10 ຫຼຽນຄືເກົ່າເນາະ ຫຼັງຈາກທີ່ເຮົາໄປກ່ອນໜ້າຫັ້ນ 15 ເນາະ ກັບມາເດີນ 10 ໂອເຄທຸກຄົນເນາະ ອໍເດີນີ້ເດີ ຂາຍ ອໍເດີນີ້ຂາຍເດີ ເພາະວ່າເລີ່ມລະເນາະ ເລີ່ມມີແຮງຂາຍເຂົ້າມາລະ ເສັ້ນຕົວນັ້ນເລີ່ມກົງແລ້ວທຸກຄົນເນາະ ເນັດວອລຸ່ມກໍຂຶ້ນມາສູງແລ້ວເນາະ ຂຶ້ນມາສູງແລ້ວ ອໍເດີນີ້ຂາຍເນາະ ຈັ່ງໃດກໍລົງມາແດງໄດ້ ອໍເດີນີ້ ເພາະວ່າມັນເປັນຂາຂຶ້ນຂຶ້ນມາສູງແລ້ວເດີທຸກຄົນເດີ ເຮົາສັງເກດເບິ່ງເນາະ ອິນດິເຄເຕີຕົວນີ້ມັນຂຶ້ນມາຄ່ອນຂ້າງທີ່ຈະລະດັບໜຶ່ງແລ້ວນະເນາະ ສະນັ້ນມີໂອກາດສະຫຼັບລົງມາໄດ້ ເອີຍ ລົງມາໄດ້ນະ ແທ່ງນີ້ຂຶ້ນໄປຢອກຊື່ໆ ລົງມາໄດ້ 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 ລົງ ລົງມາ ລົງມາ ເຫັນບໍ່ທຸກຄົນ ເຫັນບໍ່? ໂອເຄ ແດງລູກແດງ ແດງ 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 ເອົາເລື່ອງບາດນີ້ ເອົ້າ ຫຍຸ້ງເລີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໄມ້ຕິດຕ້ອງມາແລ້ວລະທຸກຄົນເນາະ 10 ໄມ້ຕິດຕ້ອງມາແລ້ວລະ ມາ ໄມ້ນີ້ດຽວເຮົາມາເບິ່ງນຳກັນເນາະ ຕັດສິນໃນຊ່ວງທ້າຍເນາະ ຖ້າແທ່ງນີ້ເດີທຸກຄົນເດີ ມັນຈົ່ງໄຊໄວ້ຍາວນີ້ ຂ້ອຍຈະກຽມຂາຍເລີຍເນາະ ໂອເຄ ຂາຍ ອໍເດີນີ້ ອໍເດີທີ 10 ທຸກຄົນ ໂອ້ ຂຶ້ນຂຽວອີກເນາະ ຕອນທ້າຍ ຈັ່ງໃດບາດນີ້ ເບິ່ງນຳກັນທຸກຄົນວ່າມັນຊິສະຫຼັບລົງມາແດງຍາວໆໃຫ້ເຮົາໄດ້ບໍ່ເນາະ ຖ້າວ່າມັນຂຶ້ນຂຽວຈັ່ງຊີ້ໄດ໋ ເອີຍ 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 ລົງມາລູກ ລົງມາ ລົງມາ ລົງມາຍາວໆເນາະ ລົງມາຍາວໆໄດ້ນະ ແທ່ງນີ້ ອໍເດີທີ 10 ຕ້ອງໄດ້ແລ້ວລະ 10 ໄມ້ຕິດ 10 ໄມ້ຕິດ ລົງມາແດງ ໂອເຄ ໂອ້ຍ ຈວດເລີຍທຸກຄົນ ຈວດເລີຍ ຈັ່ງໃດກະແດງ ອໍເດີນີ້ ອໍເດີທີ 10 ອໍເດີທີ 10 ນີ້ໄປກ່ອນລູກ ແດງ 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 ໂອ້ໂຫ ມັນຢາກເກີນຫັ້ນນະທຸກຄົນ 10 ໄມ້ຕິດ ໂອ້ໂຫ ດົນໆເນາະ ດົນໆ ດົນໆຈະໄດ້ 10 ໄມ້ຕິດ ມາ ໄປກັນຕໍ່ ເອົາຈັກ 20 ໄມ້ເນາະ ຕັ້ງເປົ້າໝາຍເອົາຈັກ 20 ອໍເດີຕິດຕໍ່ກັນທຸກຄົນເນາະ ເຮົາມາເບິ່ງນຳກັນວ່າຊິໄດ້ບໍ່ ພໍ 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 ບໍ່ພໍເນາະ ແຮ່ງໄດ້ແຮ່ງໄປເນາະ ແຕ່ວ່າເຮົາຈະໄປໄມ້ລະໜ້ອຍໆເອົາເດີ ໂອເຄ ໃຜໄດ້ຕາມເປົ້າກໍພັກເດີທຸກຄົນເດີເນາະ ໄປ ໂອເຄທຸກຄົນ ອໍເດີນີ້ຊື້ເດີ ອໍເດີນີ້ຊື້ເດີ ມາ ເພາະວ່າມັນລົງມາລັກສະນະເປັນສອງແທ່ງທຽນແດງ ມັນຈະພັກໂຕກ່ອນເດີເນາະ ມັນຈະພັກໂຕກ່ອນ ກ່ອນທີ່ວ່າມັນຈະລົງໄປເນາະ ຢ່າຟ້າວລົງແມ່ລູກ ອໍເດີນີ້ປົກກະຕິມັນຕ້ອງພັກໂຕຂຽວກ່ອນ ເຫັນບໍ່? ລາຍມັນ ໂອ້ ຈັ່ງໃດປະສົບການ 50 ປີແທ່ງນີ້ເນາະ ເພາະວ່າມັນເປັນລັກສະນະແບບນີ້ເດີທຸກຄົນເດີ ເສັ້ນໂຕນີ້ຍັງບໍ່ທັນໄດ້ຕັດເທື່ອເນາະ ແລ້ວກະເນັດວອລຸ່ມຊີ້ລົງແບບຕ່ຳອີກເນາະແທ່ງນີ້ ໂອ້ 11 ແລ້ວທຸກຄົນເນາະ ໄມ້ທີ 11 ລະ ງາມໆ ໂອ້ ຈັ່ງໃດກະວິນນະ. ໂອ້ໂຫ ມັນຢາກເກີນຕິເບາະ. ໂອ້ໂຫ ທຸກຄົນ ມາ ໄປກັນຕໍ່ ຈົນກວ່າເຮົາຈະພາດທຸກຄົນເນາະ ຈົນກວ່າຈະພາດ. ພໍແລ້ວ ພໍແລ້ວ ເນາະ. ມາເບິ່ງແທ່ງນີ້ໄປກັນຕໍ່ເລີຍ. ອໍເດີນີ້ຂຶ້ນມາສູງຈັ່ງຊີ້ ຂາຍເດີທຸກຄົນເດີ ຂາຍ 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 ຂາຍ. ເນັດວອລຸ່ມຊິຂຶ້ນແລ້ວເນາະ ເຫັນບໍ່ ເນັດວອລຸ່ມຊິຂຶ້ນແລ້ວ. ໂອ້ ອໍເດີນີ້ຈັ່ງໃດວ່າມັນຊິລົງມາໄດ້ບໍ່ ເພາະວ່າແທ່ງຂຽວໂຕນີ້ມັນຂຶ້ນໄປສູງເດີທຸກຄົນເດີ ມັນສູງເກີນໄປເນາະ. ແລະແທ່ງນີ້ເປັນຂຽວອີກເນາະ ໂຊນນີ້ນີ້ເລີ່ມມີແຮງຂາຍເຂົ້າມາເນາະ ເພາະວ່າຍ້ອນຫຼັງໄດ໋ ແລ້ວກໍເນັດວອລຸ່ມຊິຂຶ້ນແບບສູງຫຼາຍເນາະ. ເອົ້າ ບໍ່ວ່າ ໂອ້ ອໍເດີນີ້ ຈັ່ງໃດລູກ ຈັ່ງໃດ ຈວດລົງມາຕິ ຈວດລົງມາຕິ. ໂອ້ ທຸກຄົນເນາະ ໂອ້ ແຮງຊື້ມາຕອນທ້າຍເດີທຸກຄົນເດີເນາະ. ທີ່ຈິງແລ້ວແທ່ງທຽນນີ້ເດີທຸກຄົນເດີ ຂ້ອຍຄິດວ່າມັນຊິເປັນແດງນະ ເມື່ອກ່ອນຫັ້ນເນາະ ຂ້ອຍເຫັນວ່າມັນຈົ່ງໄສ້ໄວ້ຍາວເນາະ. ຖ້າມັນເປັນຂຽວຈວດຈັ່ງຊີ້ນີ້ ໂອເຄເນາະ ເຮົາຕາມຊື້ຂຶ້ນໄປໄດ້ທຸກຄົນເນາະ. ໂອເຄ ບໍ່ເປັນຫຍັງທຸກຄົນເນາະ ຢ່າງໜ້ອຍເຮົາກໍວິນມາ 11 ອໍເດີຕິດເນາະ. ພາດໄປກະອໍເດີແລກກັບອໍເດີຫຼັງເນາະ ກະດົນໆເນາະ ດົນໆ ກຳໄລ 300 ເນາະ ພໍໃຈເນາະທຸກຄົນເນາະ ເຫັນບໍ່ ປະມານນີ້ເລີຍເນາະ ສຳລັບສະເຕດເມັນເນາະ. ໂອ້ໂຫ ຖ້າວ່າເຮົາເທຣດມີອັດຕາຊະນະສູງເນາະ ງົບນ້ອຍກະມີກຳໄລເນາະ ງົບນ້ອຍກະມີກຳໄລເນາະ. ອັນນີ້ຂ້ອຍກະເທຣດເປັນຕົວຢ່າງໃຫ້ທຸກຄົນເບິ່ງເນາະ ກະວິນຫຼາຍໄມ້ເນາະ ມີກຳໄລ. ໂອເຄ ດຽວມາເບິ່ງວ່າຊິໄດ້ຫ້າອໍເດີຕິດຕໍ່ກັນນີ້ ຊິໄດ້ເປີດກ່ອງຂອງຂວັນບໍ່ນໍ ຣີເຟຣຊບາດໜຶ່ງ. ມາບໍ່ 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 ນະ ລຽບຮ້ອຍທຸກຄົນເນາະ ມາແລ້ວ ມາແລ້ວ ຊະນະຫ້າອໍເດີຕິດຕໍ່ກັນ. ມັນບໍ່ມີອັນໂຕທີ່ວ່າຊະນະ 10 ອໍເດີຕິດຕໍ່ກັນວ່າທຸກຄົນ. ເອົາເບິ່ງນຳກັນເດີວ່າຂ້ອຍຊະນະຮອດ 11 ໄມ້ຕິດນີ້ນະ ຂ້ອຍຈະໄດ້ເທົ່າໃດເນາະ. ມາ ໂອເຄທຸກຄົນເນາະ ເປັນກິດຈະກຳໃຫ້ທຸກຄົນຄືເກົ່າເດີ ເປັນກິດຈະກຳໃຫ້ທຸກຄົນຄືເກົ່າເດີເນາະ. ໂຊຄວາມໂຫດໄປໜ້ອຍໜຶ່ງມື້ນີ້ ວິນໄປ 11 ໄມ້ຕິດ. ດຽວມາເບິ່ງນຳກັນ ດຽວລໍຖ້າແປັບໜຶ່ງເນາະ ລໍຖ້າແປັບໜຶ່ງ. ຕຶງເກີນຈານວ່າຊັ້ນ. ໂອ້ ຂ້ອຍກໍບໍ່ມັກຍ້ອງປານໃດນະ ແຕ່ວ່າຍ້ອງກໍດີເດ້ທຸກຄົນເນາະ. ມາ ດຽວມາເບິ່ງນຳກັນເນາະ. ໂອເຄທຸກຄົນເນາະ ກໍຄືທີ່ໄດ້ເວົ້າເນາະ ຖ້າວ່າໄດ້ກ່ອງໂຕນີ້ເມື່ອໃດເນາະ ໃຫ້ທຸກຄົນທຣາຍມາເນາະ. ໃຜທີ່ຕອບຖືກເດີທຸກຄົນເດີ ວ່າເປີດກ່ອງຂອງຂວັນໂຕນີ້ມາໄດ້ຈັກຫຼຽນເນາະ ຕອບຖືກເປະໆເລີຍ ຫຼັງຈຸດມີຈັກໂຕເນາະ ຂ້ອຍຈະແຈກໃຫ້ເລີຍເດີເນາະ. ເພາະວ່າຮອບນີ້ເຮົາຈັດໜັກຈັດເຕັມຫັ້ນນະເນາະ ຢາກແຈກອີ່ຫຼີເນາະ ຂໍພຽງແຕ່ທຸກຄົນຕອບຖືກເນາະ. 11 ອໍເດີຕິດຕໍ່ກັນນີ້ມັນບໍ່ທຳມະດາໃດ໋ທຸກຄົນເນາະ. ຫຼາຍຄົນນີ້ ໂອ້ ເທຣດພາດເອົາ ພາດເອົາ ປານນັ້ນຢາກມີກຳໄລ ມັນບໍ່ແມ່ນເນາະ ເຮົາຕ້ອງເທຣດໃຫ້ວິນ ມັນຈັ່ງມີກຳໄລແມ່ນບໍ່? ເຫັນບໍ່? ໂອ້ 11 ໄມ້ຕິດ ກຳໄລງາມເລີຍ. ມາ ທາຍມາທຸກຄົນເນາະ ທາຍມາ ດຽວຂ້ອຍຈະເບິ່ງວ່າໃຜຊິເປັນຜູ້ໂຊກດີເນາະ. ຕອບມາເດີ ເບິດທຸກຄົນເດີ. ໂອ້ ທຸກຄົນເນາະ ໂອເຄ ຄຳຕອບມາແລ້ວຄົນໜຶ່ງ ໜຶ່ງຄຳຕອບເດີ. ໂອເຄ ຈັ່ງໃດ ເບິດແລ້ວບໍ່ທຸກຄົນ? ທາຍວ່າເບິດແລ້ວບໍ່? ຖ້າເບິດນີ້ຈະເປີດແລ້ວເດ້ນີ້ ຮະ. ທາຍມາ ທາຍມາເນາະ ທີມງານເຂົ້າຮ່ວມກະ 17 ເນາະ ປະມານ 20 ຄົນສູງສຸດເນາະ. ທາຍມາ ທາຍມາ ເບິດແລ້ວບໍ່? ດຽວນັບເບິ່ງກ່ອນເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ຍັງບໍ່ທັນໄດ້ເບິດທຸກຄົນເລີຍເນາະ. ໃຫ້ທຸກຄົນເຂົ້າໄປພິມເດີທຸກຄົນເດີເນາະ ພິມມາ ພິມມາ ພິມຄຳຕອບມາເນາະ ເປັນກິດຈະກຳເນາະ ວ່າແລ້ວກະທຸກຄົນຕອບຖືກ ຂ້ອຍກະແຈກໃຫ້ເນາະ. ເປັນກິດຈະກຳແຈກໃຫ້ເລີຍວ່າຊັ້ນຊະ ຂໍພຽງແຕ່ທຸກຄົນຕອບຖືກເນາະ. ຂໍພຽງແຕ່ຕອບຖືກ ຕອບຖືກນີ້ໄດ້ເລີຍ. ໂອເຄ ຄືຊິເບິດແລ້ວເນາະທຸກຄົນເນາະ. ພ້ອມບໍ່? ພ້ອມບໍ່? ຈັ່ງໃດ ພ້ອມບໍ່? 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 ຖ້າພ້ອມນີ້ຊິເປີດແລ້ວເດ້ນີ້. ໂອເຄ ຄືຊິພ້ອມແລ້ວເນາະ. ມາ ຕອນນີ້ກະທຸກຄົນກະທາຍຄຳຕອບມາເບິດແລ້ວເນາະ. ບໍ່ຮູ້ວ່າໃຜຊິໝານມື້ນີ້ເນາະ ບໍ່ຮູ້ວ່າໃຜຊິໝານ ແຕ່ວ່າອາດຈະໄດ້ກຳໄລຫຼາຍແລ້ວຕິທຸກຄົນ ຄັນກ້າເທຣດຕາມຂ້ອຍເດ້. ມີບໍ່ຄົນກ້າເທຣດນຳ? ມາ ໂອເຄ ເຮົາມາລຸ້ນເລີຍທຸກຄົນເນາະ ວ່າກ່ອງຂອງຂວັນນີ້ຊິໄດ້ຈັກຫຼຽນເນາະ. ນັບຖອຍຫຼັງເລີຍ ຫ້າ ສີ່ ສາມ ສອງ ໜຶ່ງ. ດຽວ ລໍຖ້າແປັບໜຶ່ງທຸກຄົນ ລຸ້ນນຳກັນ ລຸ້ນນຳກັນ. ໂອ້ໂຫ ກົດຫົວມາແລ້ວເນາະ. ມາ ເອົາແທ້ລະບາດນີ້ເນາະ. ສາມ ສອງ ໜຶ່ງ 13.07 ທຸກຄົນເນາະ. ເອົ້າ ມາເບິ່ງວ່າໃຜຊິຕອບຖືກ. ມາເບິ່ງຄຳຕອບ ມາເບິ່ງຄຳຕອບ. 13.56 ໃກ້ຄຽງເນາະ ຜູ້ທາຍມາທຳອິດ. ໂອ້ ບໍ່ໝານ ຕອບກໍບໍ່ຖືກທຸກຄົນ ບໍ່ໄດ້ເລີຍ ຊິກໍຂ້ອຍເອົາຄົນດຽວ. ໂອ້ ປານນັ້ນຢາກຖືກເລກຫົກໂຕ ທາຍຕົວນີ້ກໍບໍ່ຖືກຊ້ຳທຸກຄົນເນາະ. ໂອເຄທຸກຄົນເນາະ ຮອບນີ້ກໍບໍ່ມີໃຜເປັນຜູ້ໂຊກດີເນາະ ຖືວ່າຂ້ອຍເອງ ເອົາເອງ. ກະມື້ນີ້ກະບໍ່ຄິດບໍ່ຝັນທຸກຄົນເນາະ ທີ່ຈິງຂ້ອຍກະເກືອບທີ່ຈະບໍ່ໄດ້ເປີດມີດຕິ້ງເນາະ ແຕ່ວ່າທັນເນາະ ທັນເສີຍເນາະ ພໍດີຄາວຽກແດ່ເນາະ ກໍເລີຍມາເລດຈາກ 10 ໂມງມາເປັນ 10 ໂມງ 10 ນາທີເນາະ ກະເຂົ້າມາວິເຄາະກຣາຟເນາະ ກະຕາມເທັກນິກເນາະ ບາງຊ່ວງມັນໄດ້ຜົນເດ້ເນາະ ມັນເຂົ້າກັບເທັກນິກຂອງເຮົາເນາະ ຈາກຕົ້ນທຶນ 555 ຫຼຽນ ຂຶ້ນມາຮອດ 672 ຫຼຽນເນາະ ກຳໄລ 100 ປາຍເລີຍເນາະ 100 ປາຍເລີຍ 110 ປາຍເນາະ ປະມານນັ້ນແຫຼະ. ແລ້ວກະກຳໄລມື້ນີ້ກະໄດ້ 300 ທຸກຄົນເນາະ ເພາະວ່າຂ້ອຍເອງເທຣດກ່ອນໜ້າຫັ້ນເນາະ ກະປະມານນີ້ເນາະ. ບໍ່ຄິດວ່າຊິວິນຮອດ 11 ໄມ້ຕິດເນາະ ຕາມທີ່ຂ້ອຍເບິ່ງນີ້ ຂ້ອຍຈະເບິ່ງຕາມເນັດວອລຸ່ມເນາະ ເນັດວອລຸ່ມ ແລ້ວກະເບິ່ງແທ່ງທຽນເນາະ ສັງເກດເບິ່ງແນວໂນ້ມ ຈຸດທີ່ມັນໄຊເວເນາະ ເຫັນບໍ່ ຊ່ວງນີ້ມັນກະໄດ້ຜົນເນາະ. ບາງຄົນຖ້າໄປຜິດທາງນີ້ລຽບຮ້ອຍເລີຍໄດ໋ທຸກຄົນເນາະ. ຖ້າວ່າເຮົາບໍ່ຮູ້ຈັກນຳໃຊ້ອິນດິເຄເຕີໂຕນີ້ ບາງຄົນ ໂອ້ ຄິດວ່າ 1 ວິສຸດທ້າຍມັນລົງມາເນາະ ແຕ່ທີ່ຈິງມັນກະບໍ່ແມ່ນເນາະ ມັນກະມີເທັກນິກທີ່ນຳໃຊ້ໄດ້ຢູ່ເນາະ ຄັນເຮົານຳໃຊ້ເປັນໃນຊ່ວງແບບນີ້ເດີທຸກຄົນເດີເນາະ. ຊ່ວງທີ່ມັນເປັນສະຫຼັບນີ້ ເຮົາກະຕ້ອງຮູ້ເນາະ ວ່າເທັກນິກໃດມັນໄດ້ຜົນເນາະ. ໂອເຄ ກໍລອງໄປຝຶກໃຊ້ເບິ່ງເນາະ ສຳລັບອິນດິເຄເຕີເນັດວອລຸ່ມທຸກຄົນເນາະ ກໍຖືວ່າຈັດໜັກຈັດເຕັມໃຫ້ເຮົາເນາະມື້ນີ້ເນາະ. ມື້ອື່ນເດີທຸກຄົນເດີ ມື້ອື່ນຂ້ອຍຈະເປີດມີດຕິ້ງສອນເນາະ ຂໍຊື້ເທັກນິກແດ່ອາຈານໄວ້ໃຊ້ແດ່ ເນັດວອລຸ່ມເດີທຸກຄົນເດີເນາະ. ດຽວຂ້ອຍຈະເຂົ້າມາທີ່ FX Indicator ເນາະ ແລະ ໂຕນີ້ເດີທຸກຄົນເດີເນາະ ເນັດວອລຸ່ມເນາະ ແຄັບຮູບເອົາເລີຍ. ມື້ອື່ນທຸກຄົນເນາະ ຂ້ອຍໄດ້ແຈ້ງໂປສເຕີລົງໄປແລ້ວເນາະ ວ່າຈະມີການຂຶ້ນມາແຊ ມາແບ່ງປັນປະສົບການໃຫ້ເນາະ. ສຳລັບໃຜເນາະທີ່ວ່າວ່າງ 8 ໂມງຫາ 9 ໂມງແລງມື້ອື່ນ ຂ້ອຍກໍຢາກໃຫ້ທຸກຄົນເຂົ້າມາຮ່ວມສຶກສານຳເນາະ ບໍ່ສະເພາະແຕ່ອັນໂຕທີ່ຂ້ອຍມາແບ່ງປັນໃຫ້ເນາະ. ທຸກຄົນມີໂຕໃດຢາກຖາມ ຢາກປຶກສາໂຕອື່ນ ທຸກຄົນກໍລອງໄປຄົ້ນຫາມາເນາະ ໂຕໃດຂ້ອຍຕອບໄດ້ ຂ້ອຍກໍຈະຕອບໃຫ້ເດີທຸກຄົນເດີເນາະ. ກໍແນ່ນອນການທີ່ວ່າເຮົາໄດ້ຮຽນ ເຮົາໄດ້ສຶກສາກ່ອນ ກ່ອນເຮົາລົງມືຕົວຈິງນີ້ເປັນສິ່ງສຳຄັນຫຼາຍເນາະ. ກ່ອນທີ່ເຮົາຈະເອົານຳເງິນນີ້ນະໄປລົງທຶນເນາະ ເຮົາກໍຕ້ອງສຶກສາຮຽນຮູ້ເພື່ອເປັນການຫຼຸດຜ່ອນຄວາມສ່ຽງກ່ອນເນາະ. ຫຼາຍຄົນນີ້ມັກທີ່ຈະຄິດວ່າມັນງ່າຍ ຊະລ່າໃຈເກີນໄປເນາະ ເຂົ້າມາລະ ໂອ້ ເຕີມເງິນເທຣດເລີຍ ອັນນີ້ອັນຕະລາຍເດີທຸກຄົນເດີເນາະ. ຂ້ອຍເຫັນຫຼາຍເນາະ ບາງຄົນກໍ ໂອ້ ຂາດທຶນໄປ ຈັ່ງມາຄ່ອຍສຶກສາເດ້ ຂາດທຶນກ່ອນຈັ່ງຄ່ອຍສຶກສາ ແທນທີ່ຈະໃຫ້ສຶກສາດີໆກ່ອນເນາະ ຈັ່ງຄ່ອຍລົງມືຕົວຈິງ ນີ້ຈະເປັນການດີເນາະທຸກຄົນເນາະ. ໂອເຄ ເອົາໄວ້ເປັນມື້ອື່ນທຸກຄົນເນາະ ເວລາ 8 ໂມງເນາະ ກະລໍຖ້າຕິດຕາມໃນກຸ່ມໄດ້ເນາະ. ໂອເຄ ມື້ນີ້ຖືວ່າຂອບໃຈທຸກຄົນທີ່ເຂົ້າມາຮ່ວມເນາະ. ໂອ້ ບໍ່ຜິດຫວັງມື້ນີ້ ໂອ້ ຄືຊິນອນຫຼັບຄັກເນາະທຸກຄົນເນາະ ວິນງາມໆແລ້ວມື້ນີ້ເນາະ ກຳໄລແບບ ໂອ້ໂຫ ສຸດຍອດເລີຍນະ. ໂອເຄ ກະຢ້ຳວ່າທຸກໆການລົງທຶນມີຄວາມສ່ຽງເດີທຸກຄົນເດີ ໃຫ້ສຶກສາໃຫ້ມັນດີເນາະ. ໂອເຄ ເອົາ ສຳລັບມື້ນີ້ເຈີກັນໃໝ່ຮອບຕໍ່ໄປມື້ໜ້າທຸກຄົນເນາະ. ໂອເຄ ບາຍບາຍ ຝັນດີເດີ ໄດ້ກຳໄລແລ້ວກໍໄປຖອນນຳ ຖອນ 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 ເຂົ້າບັນຊີແລ້ວອຸ່ນໃຈສຸດແລ້ວເນາະ. ໂອເຄ.